ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ຊຶ່ງມື້ນີ້ຈະມາເວົ້າກ່ຽວກັບຫົວຂໍ້ກ່ຽວກັບເລື່ອງການອະທິຖານ. ການອະທິຖານນັບວ່າເປັນກະແຈສຳຄັນທີ່ຈະກ້າວສູ່ຄວາມສຳເລັດໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ດັ່ງນັ້ນ ພະເຢຊູຄຣິດເຈົ້າ ພະອົງເປັນພະເຈົ້າຜູ້ຍິ່ງໃຫຍ່, ແຕ່ໃນຂະນະທີ່ພະອົງໄດ້ດຳເນີນພັນທະກິດຂອງພະອົງໃນໂລກນີ້, ພະອົງໄດ້ໃຫ້ຄວາມສຳຄັນກັບການອະທິຖານເປັນຢ່າງຍິ່ງ. ສະນັ້ນ ໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນຢູ່ໃນມັດທາຍບົດທີ 26, ມັດທາຍບົດທີ 26 ຂໍ້ 36 ເຖິງຂໍ້ທີ 41 ໃຫ້ພີ່ນ້ອງມີໂອກາດໄດ້ເບິ່ງນຳກັນ. ແລ້ວພະເຢຊູເຈົ້າກັບພວກສາວົກຂອງພະອົງກໍໄດ້ໄປບ່ອນໜຶ່ງທີ່ມີຊື່ວ່າເກັດເຊມາເນ ແລະ ພະອົງໄດ້ກ່າວແກ່ພວກເພິ່ນວ່າ, ຈົ່ງນັ່ງຢູ່ທີ່ນີ້ ຂະນະທີ່ໄປພາວະນາອະທິຖານໃນທີ່ນັ້ນ. ພະອົງໄດ້ເອົາເປໂຕກັບລູກຊາຍສອງຄົນຂອງເຊເບດາຍໄປນຳ. ພະອົງຮູ້ສຶກໂສກເສົ້າ ແລະ ໜັກໜ່ວງຫຼາຍໃນຈິດໃຈ, ຈຶ່ງກ່າວແກ່ພວກເພິ່ນວ່າ, ຈິດໃຈຂອງເຮົາເປັນທຸກໜັກ, ແທບຈະຕາຍຢູ່ແລ້ວ. ຈົ່ງເຝົ້າຄອຍຢູ່ທີ່ນີ້ກັບເຮົາເຖີດ. ພະອົງໄດ້ຍ່າງເລີຍໄປໄກໜ້ອຍໜຶ່ງ, ຈຶ່ງໝູບໜ້າລົງກັບພື້ນ ແລະ ພາວະນາອະທິຖານວ່າ, ພະບິດາເຈົ້າຂອງລູກເອີຍ, ຖ້າເປັນໄປໄດ້ ຂໍໃຫ້ຈອກແຫ່ງຄວາມທົນທຸກທໍລະມານນີ້ໄດ້ເລື່ອນພົ້ນໄປຈາກລູກຖອນ. ແຕ່ເຖິງຢ່າງໃດກໍຕາມ, ຂໍຢ່າໃຫ້ເປັນໄປຕາມໃຈປາດຖະໜາຂອງລູກ, ແຕ່ໃຫ້ເປັນໄປຕາມພະປະສົງຂອງພະອົງ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ຮາເລລູຢາ, ສັນລະເສີນນະມັດສະການພະອົງ. ມື້ນີ້ພວກລູກຕ້ອງການຈະເຂົ້າໃຈຖ້ອຍຄຳຂອງພະອົງ. ຂໍເຊີນອົງພະວິນຍານບໍລິສຸດເຈົ້າໄດ້ຊົງໂຜດຊົງນຳ ໃຫ້ພວກເຮົາໄດ້ເຂົ້າໃຈ, ຈື່ຈຳ ແລະ ນຳໃຊ້ໃນການດຳເນີນຊີວິດການຮັບໃຊ້ພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຂອງພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນຄວາມສຳຄັນຂອງການອະທິຖານ, ແລ້ວເຮົາໄດ້ຮຽນຮູ້ວ່າການອະທິຖານນັ້ນເປັນເລື່ອງຈຳເປັນສຳລັບຊີວິດຂອງຄຣິສຕຽນ, ໂດຍສະເພາະຜູ້ຮັບໃຊ້ຂອງພະອົງ. ສະນັ້ນ ພີ່ນ້ອງທີ່ຮັກ, ເຮົາຊິອະທິຖານເພື່ອຫຍັງແດ່? ເຮົາຊິມາເບິ່ງ ອັນທີໜຶ່ງ ພີ່ນ້ອງ, ເມື່ອເຮົາອະທິຖານນີ້, ອັນທີໜຶ່ງນີ້ ອະທິຖານເມື່ອເຮົາພົບຄວາມຍາກລຳບາກ. ເມື່ອເຮົາພົບຄວາມຍາກລຳບາກ ຫຼືວ່າມີບັນຫາໃນຈິດໃຈ. ສະນັ້ນ ພະເຢຊູຄຣິດເຈົ້າ ເຖິງວ່າພະອົງເປັນພະເຈົ້າ, ແຕ່ພະອົງກໍຮູ້ດີວ່າໃນເວລາອີກບໍ່ດົນນັ້ນ, ໃນເວລານັ້ນ ພະອົງຮູ້ວ່າອີກບໍ່ດົນພະອົງຈະໄປທີ່ໄມ້ກາງແຂນ. ສະນັ້ນ ພະອົງຕ້ອງການການເສີມກຳລັງຈາກພະວິນຍານບໍລິສຸດເຈົ້າ, ຈາກພະບິດາເຈົ້າ. ສະນັ້ນ ພະຄຳພີບອກວ່າພະອົງຮູ້ສຶກໂສກເສົ້າໃນຈິດໃຈເປັນຢ່າງໜັກ. ພີ່ນ້ອງທີ່ຮັກ, ດັ່ງທີ່ເຮົາຮູ້ເນາະ, ພະເຢຊູຄຣິດເຈົ້ານີ້ຄອບຄອງທຳມະຊາດຄວາມເປັນພະເຈົ້າ 100% ແລະ ຄອບຄອງທຳມະຊາດຄວາມເປັນມະນຸດ 100% ໃນບຸກຄົນຄົນດຽວ, ຊຶ່ງມີແຕ່ໃນອົງພະເຢຊູຄຣິດເຈົ້າເທົ່ານັ້ນ. ດັ່ງນັ້ນ ໃນເວລານັ້ນພະອົງເຂົ້າໃຈ ແລະ ພະອົງນັ້ນຮູ້ສຶກມີຄວາມໂສກເສົ້າ ໜັກອົກໜັກໃຈ. ສະນັ້ນ ພະອົງຕ້ອງການຄົນທີ່ໃກ້ຊິດ, ຕ້ອງການພວກສາວົກທີ່ຢູ່ຂ້າງໆພະອົງ ແລະ ຮ່ວມອະທິຖານກັບພະອົງ, ຕ້ອງການຄົນສະໜັບສະໜູນ. ເພາະສະນັ້ນ ພີ່ນ້ອງທີ່ຮັກ, ເມື່ອເຮົາມີຄວາມໂສກເສົ້າໃນຈິດໃຈ, ມີບັນຫາດ້ານໃດດ້ານໜຶ່ງ, ສິ່ງໜຶ່ງທີ່ເຮົາຄິດເຖິງກ່ອນຄື ໃຫ້ເຮົາອະທິຖານຕໍ່ພະເຈົ້າ. ດັ່ງນັ້ນ ລຸ້ນຕໍ່ມາ ພວກອັກຄະສາວົກ ແລະ ຄົນອື່ນໆ ກໍໄດ້ໃຫ້ຄວາມສຳຄັນກັບການອະທິຖານເຊັ່ນດຽວກັນ ເມື່ອປະເຊີນກັບບັນຫາແທບໃຈຈະສະຫຼາຍ. ອະທິຖານເມື່ອໃດອີກ? ອະທິຖານເມື່ອເຮົາມີຄວາມກະວົນກະວາຍໃນຊີວິດ, ມີຄວາມກະວົນກະວາຍໃນຊີວິດ, ໃນຈິດໃຈ. ພະອົງກໍພ້ອມທີ່ຈະເຮັດໃຫ້ຈິດໃຈຂອງເຮົານັ້ນມີສັນຕິສຸກ. ພະອົງນັ້ນພ້ອມທີ່ຈະຢຸດຕິຄວາມກະວົນກະວາຍຢູ່ໃນຈິດໃຈຂອງເຮົາ. ແຕ່ເຮົາພ້ອມບໍ່ທີ່ຈະອະທິຖານ? ຫຼາຍຕໍ່ຫຼາຍຄັ້ງເມື່ອເຮົາປະເຊີນບັນຫາ, ເຮົາຫາທາງອອກແບບມະນຸດທົ່ວໆໄປ. ເຮົາບໍ່ໄດ້ເຂົ້າມາຫາພະອົງກ່ອນ. ຫຼາຍເທື່ອເຮົາເປັນຫຍັງພີ່ນ້ອງ? ເຮົາມັກມາຫາພະເຢຊູ ມາອະທິຖານຕອນທີ່ເຮົາຫາທາງອອກທາງອື່ນບໍ່ໄດ້ແລ້ວ. ແຕ່ພະອົງຕ້ອງການຢາກໃຫ້ເຮົານີ້ເຂົ້າມາອະທິຖານຕໍ່ພະອົງເປັນອັນດັບຕົ້ນໆ. ບໍ່ໄດ້ໝາຍຄວາມວ່າເປັນຄຣິສຕຽນແລ້ວບໍ່ແກ້ໄຂບັນຫາໂດຍວິທີອື່ນ. ເຮົາກໍແກ້ໄຂ, ເຮົາຂໍຄຳປຶກສາຈາກຄົນ, ແຕ່ສິ່ງແລກທີ່ເຮົາຄວນເຮັດຄືການອະທິຖານ. ເມື່ອເຮົາມີຄວາມທຸກໂສກໃນຈິດໃຈ, ເມື່ອເຮົາມີຄວາມກົນກະວາຍໃນຈິດໃຈ, ເຮົາອະທິຖານເມື່ອໃດອີກພີ່ນ້ອງ? ເມື່ອເຮົາເກີດຄວາມຢ້ານ, ເມື່ອເຮົາເກີດຄວາມຢ້ານ. ເພາະສະນັ້ນ ພະເຢຊູຄຣິດເຈົ້າໃຫ້ຄວາມສຳຄັນ ແລະ ພະອົງໄດ້ເປັນແບບຢ່າງ. ແນ່ນອນແຫຼະ ຈະຕ້ອງເຈັບປວດ, ພະອົງຮູ້ດີ. ສະນັ້ນ ພະອົງຕ້ອງການການອະທິຖານນີ້, ຕ້ອງການຄົນອື່ນອະທິຖານເຜື່ອດ້ວຍ. ເພື່ອຫຍັງ? ໃຫ້ເກີດຄວາມກ້າຫານທີ່ຈະເຮັດຕາມນ້ຳພະໄທຂອງພະບິດາເຈົ້າ, ທີ່ຈະທົນທຸກທໍລະມານເພື່ອມວນມະນຸດທັງຫຼາຍ, ໂດຍສະເພາະຜູ້ທີ່ເຊື່ອໃນພະອົງ. ພີ່ນ້ອງ ມີຫຍັງບໍ່ເຮັດເຮົາຢ້ານ? ບາງຄັ້ງນີ້ເຮົາຢ້ານແຮງຈົນເຮົາລືມພະເຈົ້າ. ສະນັ້ນ ຂໍໃຫ້ເຮົາມີສະຕິພີ່ນ້ອງ, ຢ່າໃຫ້ຄວາມຢ້ານນັ້ນເຮັດເຮົາເສຍຫຼັກ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ, ຢູ່ໃນເຢເຣມີຍາບົດທີ 33 ຂໍ້ທີ 3 ກໍບອກ, ຈົ່ງເອີ້ນຫາເຮົາ ແລະ ເຮົາຈະຂານຕອບເຈົ້າ. ໝາຍຄວາມວ່າເຮົາອະທິຖານທູນຂໍຕໍ່ພະອົງ ແລະ ພະອົງຈະຕອບເຮົາ. ບາງທີພະອົງຕອບທັນທີທັນໃດ, ບາງທີອາດຈະລໍເວລາໜ້ອຍໜຶ່ງພີ່ນ້ອງ, ແຕ່ຢ່າໃຫ້ເຮົາຫຍັງ ກະວົນກະວາຍ ແລະ ມີຄວາມຢ້ານໃນຂະນະທີ່ລໍຄຳຕອບຈາກພະອົງ. ຫຼາຍຄົນພາດພີ່ນ້ອງ, ຜູ້ຮັບໃຊ້ພະເຈົ້າ ຍ້ອນຫຍັງ? ພະອົງກຳລັງທົດສອບຄວາມຫຍັງພີ່ນ້ອງ? ຄວາມອົດທົນຂອງເຮົາ, ວ່າເຮົາຈະລໍຄຳຕອບຈາກພະອົງ ຫຼື ເຮົາຈະໄປຫາວິທີອື່ນ. ພະເຈົ້າບອກວ່າ ຈົ່ງເອີ້ນຫາເຮົາ ແລະ ເຮົາຈະຂານຕອບເຈົ້າ. ສະນັ້ນ ຂໍໃຫ້ເຮົາເອີ້ນຫາພະອົງ ເມື່ອເຮົາປະເຊີນບັນຫາ, ບໍ່ວ່າໜັກຫຼືເບົາ, ນ້ອຍຫຼືໃຫຍ່. ຢູ່ໃນພະຄຳຂອງພະເຈົ້າ 1 ກະສັດ ບົດທີ 18 ຂໍ້ທີ 41 ເຖິງຂໍ້ທີ 46. ເອລີຢາໄດ້ອະທິຖານຕໍ່ພະເຈົ້າໃນຂະນະທີ່ເກີດໄພແຫ້ງແລ້ງ. ພະຄຳພີບອກໃຊ້ຄຳວ່າເພິ່ນໄດ້ໂມບໜ້າລົງລະຫວ່າງຂາ, ໂມບໜ້າລົງກັບພື້ນ. ພະເຢຊູຄຣິດເຈົ້າກໍເຊັ່ນດຽວກັນເນາະ. ຢູ່ທີ່ນີ້ພະຄຳຂອງພະເຈົ້າບອກວ່າພະອົງໄດ້ໄປໜ້ອຍໜຶ່ງ ແລະ ໄດ້ໂມບໜ້າລົງກັບພື້ນ. ສະນັ້ນ ຄຣິສຕຽນເຮົາມີຫຼັກຖານຈາກພະຄຳພີເນາະ, ເຮົາຊິເຫັນວ່າຫຼາຍຄົນເວລາອະທິຖານນີ້ ເຂົາຈະຄຸເຂົ່າໂມບໜ້າລົງ. ແຕ່ບໍ່ໄດ້ໝາຍຄວາມວ່າຄົນຢືນອະທິຖານນີ້ພະເຈົ້າບໍ່ຕອບ, ບໍ່ແມ່ນພີ່ນ້ອງ. ແຕ່ການໂມບໜ້າລົງ, ການຄຸເຂົ່າລົງນີ້ ໝາຍຄວາມວ່າເປັນການສັນຍະລັກແຫ່ງການຖ່ອມຕົວ ແລະ ຍອມຕໍ່ພະອົງທຸກຢ່າງ. ເພາະສະນັ້ນພີ່ນ້ອງ, ມັນຈຶ່ງເປັນເລື່ອງສຳຄັນ ທັງທ່າທີພາຍນອກ ແລະ ພາຍໃນ. ສ່ວນຫຼາຍພີ່ນ້ອງ, ພາຍໃນມັນຈະມີຜົນກະທົບຕໍ່ພາຍນອກ. ສະນັ້ນ ເອລີຢາກໍໄດ້ໂມບໜ້າລົງກັບພື້ນ, ລົງຫວ່າງຂາ, ແລ້ວກໍບອກໃຫ້ຄົນໃຊ້ໄປເບິ່ງຮອດເຈັດເທື່ອ ແລະ ໃນທີ່ສຸດຝົນກໍຕົກ. ໃນດານີເອນບົດທີ 9 ຂໍ້ທີ 8 ຫາຂໍ້ທີ 9 ດານີເອນກໍອະທິຖານເຊັ່ນດຽວກັນ. ເມື່ອໃຊ້ເວລາກັບອະທິຖານ, ເຫັນວ່າແຕ່ລະຄົນໃນສະໄໝພະຄຳພີເດີມ, ພະຄຳພີໃໝ່ ແລະ ໃນຄຣິສຕະຈັກຕໍ່ຈາກນັ້ນມາ, ທຸກຄົນທີ່ເອີ້ນຫາພະອົງ, ທຸກຄົນທີ່ອະທິຖານຕໍ່ພະອົງ, ພະເຈົ້າກໍຕອບພີ່ນ້ອງ. ແຕ່ຕ້ອງອະທິຖານດ້ວຍຄວາມເຊື່ອ, ວາງໃຈໃນພະອົງ. ສະນັ້ນ ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະໃຫ້ຄວາມສຳຄັນ, ບໍ່ວ່າຈະເປັນເລື່ອງການຮັບໃຊ້, ການດຳເນີນຊີວິດ, ການເຮັດທຸລະກິດອື່ນໆ ພີ່ນ້ອງ, ວຽກງານຕ່າງໆ ທີ່ເຮົາຈະອະທິຖານຕໍ່ພະອົງ. ເຮົາຊິມາເບິ່ງປະການທີສອງ ພີ່ນ້ອງ, ດ້ານການອະທິຖານ ວ່າເຮົາອະທິຖານເມື່ອໃດ? ເຮົາອະທິຖານເມື່ອເຮົາຕ້ອງການການຊົງນຳພາຈາກພະເຈົ້າ, ຈາກພະວິນຍານບໍລິສຸດເຈົ້າ. ເຮົາຈຳເປັນຈະຕ້ອງອະທິຖານພີ່ນ້ອງ, ເພາະມະນຸດເຮົານີ້ມີຄວາມຈຳກັດທາງດ້ານສະຕິປັນຍາ, ແມ້ວ່າເຮົາຈະມີປະສົບການມາຫຼາຍແລ້ວກໍຕາມ. ສະນັ້ນພີ່ນ້ອງ, ພະຄຳຂອງພະເຈົ້າວ່າ ຜູ້ໃດຂາດສະຕິປັນຍາກໍຈົ່ງຂໍ, ຢູ່ໃນຢາໂກໂບ ບົດທີ 1 ຂໍ້ທີ 5 ເຖິງຂໍ້ທີ 6. ສະນັ້ນ ຂໍອັນທີໜຶ່ງຄືເຮົາຂໍສະຕິປັນຍາຈາກພະເຈົ້າ. ຂໍສະຕິປັນຍາຈາກພະເຈົ້າ ເພື່ອຫຍັງພີ່ນ້ອງ? ເພື່ອໜຶ່ງ ເພື່ອເຮົາຊິເຂົ້າໃຈນ້ຳພະໄທພະເຈົ້າ. ສອງ ເພື່ອເຮົາຈະເຂົ້າໃຈກ່ຽວກັບວຽກງານຕ່າງໆ ທີ່ພະເຈົ້າຕ້ອງການຢາກໃຫ້ເຮົາເຮັດ. ເພື່ອເຮົາຈະມີສະຕິປັນຍາໃນການແກ້ໄຂບັນຫາ ຕະຫຼອດເຖິງວຽກງານອື່ນໆ, ບໍ່ພຽງແຕ່ວຽກງານການຮັບໃຊ້ພະເຈົ້າ. ພະເຈົ້າບອກວ່າ ຂາດສະຕິປັນຍາໃຫ້ຜູ້ນັ້ນຂໍຈາກພະເຈົ້າເນາະ. ສະນັ້ນພີ່ນ້ອງທີ່ຮັກ, ຂໍໃຫ້ເຮົາຢືນຢັດຕາມພະຄຳຂອງພະເຈົ້າເນາະ. ແຕ່ບາງທີບາງຄົນ ໂອ້ ບໍ່ຕ້ອງຂໍດອກ ຊັ້ນເນາະພີ່ນ້ອງ, ແຕ່ພະເຈົ້າບອກໃນພະຄຳພີຂອງພະເຈົ້າວ່າ ຂາດສະຕິປັນຍາໃຫ້ຂໍ. ດັ່ງນັ້ນພີ່ນ້ອງ ຂໍທີ່ຈະເຂົ້າໃຈນ້ຳພະໄທຂອງພະເຈົ້າ. ຂໍພະເຈົ້າຊົງນຳໃຫ້ເຮົາເຂົ້າໃຈນ້ຳພະໄທຂອງພະເຈົ້າໃຫ້ຫຼາຍຂຶ້ນ. ເມື່ອເຮົາເຊື່ອພະເຢຊູຄຣິດເຈົ້ານີ້ ບໍ່ໄດ້ໝາຍຄວາມວ່າເຮົາຈະເຂົ້າໃຈບາດດຽວຮ້ອຍເລີຍພີ່ນ້ອງ. ມັນຈຳເປັນຕ້ອງໄດ້ອ່ານພະຄຳຂອງພະເຈົ້າ, ຈຳເປັນຕ້ອງໄດ້ອະທິຖານ, ຈຳເປັນຕ້ອງມີປະສົບປະການກັບພະເຈົ້າ. ແຕ່ໃນຂະນະດຽວກັນນະພີ່ນ້ອງ, ເຮົາຂໍພະເຈົ້າເພີ່ມເຕີມໃຫ້ເຮົາເຂົ້າໃຈນ້ຳພະໄທຂອງພະເຈົ້າໃຫ້ຫຼາຍຂຶ້ນ ແລະ ຫຼາຍຂຶ້ນ. ນ້ຳພະໄທຂອງພະເຈົ້າຢູ່ໃສພີ່ນ້ອງ? ຢູ່ໃນພະຄຳຂອງພະເຈົ້າ. ເມື່ອເຮົາອ່ານ, ເມື່ອເຮົາຟັງ, ເມື່ອເຮົາໃຊ້ເວລາກັບພະຄຳຂອງພະເຈົ້າ, ເຮົາເຂົ້າໃຈວ່າພະເຈົ້າມາໃນໂລກນີ້ ພະອົງມາເຮັດຫຍັງ, ພະເຈົ້າຕ້ອງການຢາກໃຫ້ຊີວິດຂອງເຮົາເປັນແນວໃດ, ກິດຈັກຂອງພະເຈົ້າເປັນແນວໃດເນາະ ແລະ ພະວິນຍານບໍລິສຸດເຈົ້າຊິເພີ່ມເຕີມໃຫ້ເຮົາເຂົ້າໃຈນ້ຳພະໄທຂອງພະເຈົ້າໃຫ້ຫຼາຍຂຶ້ນເນາະ. ຂໍຫຍັງອີກພີ່ນ້ອງ? ຂໍພະເຈົ້າປະທານຄວາມສຳເລັດໃຫ້ແກ່ເຮົາທັງຫຼາຍເນາະ. ພະເຈົ້າປະທານຄວາມສຳເລັດໃຫ້ ບໍ່ວ່າຈະເປັນວຽກງານການຮັບໃຊ້, ທຸລະກິດການງານ, ເລື່ອງອື່ນໆທີ່ພີ່ນ້ອງລົງມືເຮັດ, ພະເຈົ້າເປັນຜູ້ປະທານຄວາມສຳເລັດ. ແຕ່ເຮົາຈະຕ້ອງຮ່ວມມືກັບພະເຈົ້າເດ້, ບໍ່ແມ່ນເຮົາບໍ່ເຮັດຫຍັງ, ມີແຕ່ໃຫ້ພະເຈົ້າເຮັດ, ບໍ່ແມ່ນເດ້ພີ່ນ້ອງ. ເຮົາກໍຕ້ອງເຮັດສ່ວນຂອງເຮົາເນາະ. ດັ່ງທີ່ຂ້ານ້ອຍໄດ້ເວົ້າໄປແລ້ວຕອນຕົ້ນເນາະ, ຢາໂຄໂບບົດທີ 1 ຂໍ້ 5 ຂໍ້ 6 ນີ້ ພະຄຳພີບອກວ່າ ຜູ້ໃດຂາດສະຕິປັນຍາ ໃຫ້ຜູ້ນັ້ນຂໍຈາກພະເຈົ້າຜູ້ບໍ່ຊົງກ່າວຕິ. ຢູ່ໃນພະຄຳຂອງພະເຈົ້າພີ່ນ້ອງ, ເອສາຍາບົດທີ ຂໍໂທດພີ່ນ້ອງ ເອສາຍາ ຢູ່ໃນເອເພໂຊບົດທີ 3 ພີ່ນ້ອງ ຂໍ້ 14 ຫາຂໍ້ທີ 19. ຢູ່ນີ້ກໍໄດ້ເວົ້າກ່ຽວຂ້ອງກັບເລື່ອງຄວາມເຂົ້າໃຈນ້ຳພະໄທຂອງພະເຈົ້າ, ຄວາມສູງ, ຄວາມເລິກ, ຄວາມກວ້າງຕ່າງໆ ແລະ ໃນບົດ 6 ຂໍ້ທີ 18 ຫາຂໍ້ທີ 19 ກໍບອກໃຫ້ເຮົາອະທິຖານເນາະ. ຂະໜາດອາຈານໂປໂລເດ້ພີ່ນ້ອງ ຕ້ອງການພີ່ນ້ອງອະທິຖານເຜື່ອ, ຕົວເພິ່ນເອງກໍອະທິຖານເນາະ. ເພື່ອຫຍັງ? ເພິ່ນວ່າເພື່ອຈະມີໃຈກ້າ, ອະທິຖານເພື່ອໄພ່ພົນຂອງພະເຈົ້າ ແລະ ອະທິຖານເພື່ອຂ້າພະເຈົ້າດ້ວຍ, ເພື່ອຈະມີໃຈກ້າໃນການເປັນພະຍານເລື່ອງຂອງອົງພະເຢຊູຄຣິດເຈົ້າ ກ່ຽວກັບຂ່າວປະເສີດ. ພີ່ນ້ອງທີ່ຮັກ, ສະນັ້ນ ເຖິງເຮົາມີປະສົບການ, ມີການສຶກສາສູງຮອດດັອກເຕີ, ຮອດສາດສະດາຈານ, ແຕ່ເຮົາກໍຍັງເປັນມະນຸດຄົນໜຶ່ງທີ່ມີຄວາມຈຳກັດ. ແຕ່ພະເຈົ້າບໍ່ມີຄວາມຈຳກັດ, ພະເຈົ້າຮອບຮູ້ທຸກຢ່າງ. ເຮົາຊິມາເບິ່ງປະການສຸດທ້າຍພີ່ນ້ອງ, ຮຽນແບບພະເຢຊູໃນດ້ານການອະທິຖານ ປະການສຸດທ້າຍ, ປະການທີສາມ, ເຮົາອະທິຖານເພື່ອຫຍັງພີ່ນ້ອງ? ເພື່ອວ່າເຮົາທັງຫຼາຍນັ້ນຈະຮູ້ພະຄຸນຂອງພະເຈົ້າ. ອະທິຖານເພື່ອໃຫ້ເຮົາທັງຫຼາຍນີ້ພີ່ນ້ອງ ໄດ້ຮູ້ພະຄຸນຂອງພະເຈົ້າ, ສຳນຶກໃນພະຄຸນຂອງພະເຈົ້າ. ສະນັ້ນພະເຈົ້າສອນຄຣິສຕຽນວ່າໃຫ້ຈົ່ງໂມທະນາຂອບພະຄຸນພະເຈົ້າໃນທຸກສິ່ງ, ເພາະວ່ານີ້ແຫຼະເປັນນ້ຳພະໄທຂອງພະເຈົ້າ. 1 ເທສະໂລນິກເນາະ ຢູ່ໃນບົດທີ 15 ກໍໄດ້ກ່າວໄວ້ພີ່ນ້ອງ. ຂໍໂທດ, ຢູ່ໃນພະຄຳຂອງພະເຈົ້າພີ່ນ້ອງ, ຢູ່ໃນ 1 ໂກລິນໂທບົດທີ 15 ຂໍ້ 57 ວ່າຈົ່ງໂມທະນາຂອບຄຸນພະເຈົ້າ, ພະເຢຊູຄຣິດເຈົ້າຜູ້ຊົງປະທານໄຊຊະນະໃຫ້ແກ່ເຮົາທັງຫຼາຍ. ເພາະສະນັ້ນພີ່ນ້ອງທີ່ຮັກ, ໜຶ່ງ ເຮົາໂມທະນາຂອບຄຸນພະເຈົ້າ ເພາະພະເຈົ້າປະທານຄວາມສຳເລັດໃຫ້ແກ່ເຮົາທັງຫຼາຍ. ເຖິງວ່າເຮົາເຮັດກໍຢ່າ, ແຕ່ເຮົາສຳນຶກໃນພະຄຸນຂອງພະເຈົ້າ ເປັນສິ່ງທີ່ພະເຈົ້າພໍພະໄທເນາະ. ສຳເລັດໃນດ້ານວຽກງານ, ສຳເລັດໃນດ້ານການສຶກສາ, ສຳເລັດໃນວຽກການຮັບໃຊ້ພະເຈົ້າ, ເກີດຜົນໃນການຮັບໃຊ້, ເຮົາຂອບຄຸນພະເຈົ້າພີ່ນ້ອງ. ໂມທະນາຂອບຄຸນພະເຈົ້າເມື່ອໃດພີ່ນ້ອງ? ເພາະພະເຈົ້ານະພີ່ນ້ອງ ປະທານພະພອນທຸກຢ່າງ, ພະພອນສິ່ງດີໆຕ່າງໆນີ້ເນາະ, ໃຫ້ເຮົາອະທິຖານຂອບຄຸນພະເຈົ້າເນາະ ຢູ່ສະເໝີເນາະ. ເພິ່ນວ່າຈົ່ງຫຍັງພີ່ນ້ອງ? ອະທິຖານຢູ່ສະເໝີ, ເພາະວ່ານີ້ແຫຼະເປັນນ້ຳພະໄທພະເຈົ້າ. ຂອບຄຸນພະເຈົ້າ, ພະເຈົ້າປະທານພະພອນນານາຊະນິດສິ່ງດີໆໃຫ້ກັບຊີວິດຂອງເຮົາ. ເພາະຫຍັງອີກພີ່ນ້ອງ? ເພາະພະເຈົ້ານັ້ນໄດ້ປະທານຄວາມສຳເລັດໃຫ້ແກ່ເຮົາທັງຫຼາຍ. ຄວາມສຳເລັດທຸກຢ່າງ, ໄຊຊະນະທຸກຢ່າງ, ພະພອນທຸກຢ່າງເນາະ ແມ່ນໄດ້ມາໂດຍພະຄຸນຂອງອົງພະເຢຊູຄຣິດເຈົ້າ. ສະນັ້ນເຮົາອະທິຖານຂອບຄຸນພະເຈົ້າ. ສະນັ້ນເຮົາຊິເຫັນວ່າຄຣິສຕຽນເຮົານີ້ມີການຈັດງານຂອບຄຸນພະເຈົ້າໃນໂອກາດຕ່າງໆ, ບໍ່ວ່າຈະເປັນເລື່ອງຄວາມສຳເລັດໃນຄອບຄົວພີ່ນ້ອງ, ເລື່ອງການຮັບໃຊ້ເນາະ, ເລື່ອງທຸລະກິດການງານຕ່າງໆເນາະ, ເຊີນພີ່ເຊີນນ້ອງມາເຮັດງານຂອບຄຸນພະເຈົ້າ ຫຼືເຮັດນ້ອຍໆ ຖ້າບໍ່ເຮັດໃຫຍ່ເນາະ, ມັນຈະຕ້ອງໄດ້ເວົ້າອອກມາເນາະ. ເພາະຫຍັງພີ່ນ້ອງ? ເພາະວ່າພະເຈົ້າສັ່ງເຮົາທັງຫຼາຍເດ້. ເພງສັນລະເສີນບົດທີ 107 ຂໍ້ທີ 1 ທີ 2 ກໍໄດ້ບອກໄວ້ຢ່າງຊັດເຈນເນາະ ວ່າຈົ່ງໂມທະນາຂອບຄຸນພະເຈົ້າ ເພາະ ພະເຈົ້າຢາເວເຮົານັ້ນແສນດີເນາະ, ພະຄຸນຄວາມດີຂອງພະອົງດຳລົງຢູ່ຕະຫຼອດໄປເປັນນິດ. 1 ເທສະໂລນິກ ບົດ 5 ຂໍ້ 18 ວ່າ ຈົ່ງໂມທະນາຂອບພະຄຸນພະເຈົ້າໃນທຸກສິ່ງ ເພາະວ່ານີ້ແຫຼະເປັນນ້ຳພະໄທຂອງພະເຈົ້າ. ສະນັ້ນ ພີ່ນ້ອງ ເຮົາອະທິຖານ ບໍ່ພຽງແຕ່ວ່າຂໍການນຳຈາກພະເຈົ້າ, ເຮົາອະທິຖານເມື່ອເຮົາມີຄວາມສຳເລັດ ເຮົາກໍອະທິຖານໂມທະນາຂອບຄຸນພະເຈົ້າ. ສະນັ້ນ ພີ່ນ້ອງ ດ້ານການອະທິຖານມີຢູ່ສາມຢ່າງ ທີ່ເຮົາຈະຕ້ອງຮຽນແບບອົງພະເຢຊູຄຣິດເຈົ້າ. ອັນທີໜຶ່ງຄື ເມື່ອເຮົາພົບຄວາມຍາກລຳບາກ. ອັນທີສອງຄືຫຍັງ ພີ່ນ້ອງ? ເມື່ອເຮົາຕ້ອງການການນຳຈາກພະວິນຍານບໍລິສຸດເຈົ້າ. ແລະ ອັນທີສາມ ເມື່ອເຮົາປະສົບຄວາມສຳເລັດ ເຮົາກໍໄດ້ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກ, ໃນເວລາທີ່ຜ່ານມາເຮົາໄດ້ເຮັດຢ່າງນີ້ຫຼືບໍ່? ຖ້າເຮົາໄດ້ເຮັດແລ້ວຂອບຄຸນພະເຈົ້າ. ຖ້າວ່າເຮົາຫຼົງລືມ, ເຮົາເພິ່ງແຕ່ສະຕິປັນຍາ, ເມື່ອມີຄວາມສຳເລັດມີແຕ່ອວດອົງທະນົງໂຕ, ມື້ນີ້ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ເຮົາທັງຫຼາຍຈະບໍ່ເປັນຢ່າງນັ້ນ, ແຕ່ເຮົາຈະເຮັດຕາມແບບຢ່າງພະເຢຊູຄຣິດເຈົ້າໄດ້ສອນໄວ້. ໃຫ້ເຮົາອະທິຖານນຳກັນ. ພະເຈົ້າບິດາຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຈົ້າຊົງໂຜດອວຍພອນໃຫ້ຖ້ອຍຄຳຂອງພະອົງເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກຄົນທີ່ໄດ້ຍິນໄດ້ຟັງ ໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ.